Xin chào. ເພີ່ມຟິວເຕີ. Xin chào tất cả mọi người, lại là ຊິງນ້ອຍ đây. ຄລິບໃນ ຄລິບນີ້ນະ ຊິງນ້ອຍຈະມາແຊຄຳສັບເນາະ ຄຳວ່າ ຕິ່ມ ແລະ ກຽມ. ມີນ້ອງຄົນໜຶ່ງຖາມມາວ່າມັນຄືກັນບໍ່ເອື້ອຍ? ບາງຄົນກໍເວົ້າຄຳໜຶ່ງ ປະໂຫຍກໜຶ່ງ ປະໂຫຍກດຽວກັນ ກໍນ້ອງວ່າມັນມີຄວາມໝາຍຄືກັນ. ແມ່ນແລ້ວເນາະ ມັນມີຄວາມໝາຍຄືກັນແດ່ ແລ້ວກະຕ່າງກັນໃນບາງກໍລະນີເນາະ. ຕິ່ມ ແລະ ກຽມ ມີຄວາມໝາຍຄືກັນ ກໍຄື ຫາ ຊອກຫາ ຄົ້ນຫາ ຊອກຄົ້ນນັ້ນເອງເນາະ. ແຕ່ວ່າເຮົາມາເບິ່ງຄວາມໝາຍຂອງຄຳວ່າ ກຽມ ກັນກ່ອນເລີຍ. ກຽມ ມີຄວາມໝາຍວ່າ ດາບເນາະ. ຄວາມໝາຍທຳອິດແມ່ນໝາຍເຖິງດາບ ດາບແບບຍາວໆ ອີ່ສັງທົ່ວໄປ ແບບເຮົາເຫັນໃນຮູບ ຫຼືວ່າວັດຖຸຕົວຈິງເນາະ ຫຼືວ່າໃນໜັງ ໃນກາຕູນບໍເນາະ ແປວ່າດາບ ດາບຟັນ ດາບແທງ ອີ່ສັງນີ້ແຫຼະ. ຄວາມໝາຍທີສອງແປວ່າ ຊອກ ຊອກຄົ້ນ ຊອກຫານັ້ນເອງເນາະ. ດາບນີ້ກໍຈະມີຄວາມໝາຍແບບ ຕົວຢ່າງວ່າ ແທ່ງກຽມ ແມ່ນໝາຍເຖິງດາບແບບອັນຍາວໆ ອີ່ສັງເນາະ ເອີ້ນວ່າແທ່ງກຽມ. ແລ້ວກະສຳລັບປະໂຫຍກຕົວຢ່າງທີ່ກຽມມີຄວາມໝາຍວ່າ ຄົ້ນ ຊອກຫາ ຫາ ຫຼືວ່າຄົ້ນຫາ ກະຈະມີຕົວຢ່າງວ່າ ປະໂຫຍກທີ່ແບບໃຊ້ທຸກວັນຊະເນາະ ແບບມັນເກີດການກະທຳນີ້ຂຶ້ນທຸກວັນເນາະ ກໍຄືທຸກຄົນຕ້ອງເຮັດວຽກແມ່ນບໍ່ເນາະ. ຕົວຢ່າງວ່າ đi làm việc để kiếm tiền. Đi làm việc để kiếm tiền ກໍຄືມີຄວາມໝາຍວ່າ ໄປເຮັດວຽກເພື່ອຊອກຫາເງິນ ເພື່ອຫາເງິນນັ້ນເອງເນາະທຸກຄົນເນາະ. Đi làm ກໍຄືໄປເຮັດວຽກ ຫຼືວ່າ đi làm việc ກໍຄືໄປເຮັດວຽກທຳງານອີ່ສັງນີ້ແຫຼະ. Để ແມ່ນໝາຍເຖິງເພື່ອ kiếm tiền ກໍຄືຫາເງິນ ຊອກຫາເງິນນັ້ນເອງເນາະ. ກໍປະມານນັ້ນ ຫຼືວ່າທຸກຄົນອາດຈະເຄີຍໄດ້ຍິນວ່າ kiếm gì ăn ເນາະ ຕົວຢ່າງວ່າ ຊອກຫຍັງກິນເນາະ ກໍມີຄວາມໝາຍຄືກັນ. ເວລາທີ່ເຮົາໃຊ້ຄຳວ່າ tìm ແມ່ນບໍ່? Tìm gì ăn ກໍຄືຊອກຫຍັງກິນ kiếm gì ăn ກໍຄືຊອກຫຍັງກິນ. ບາງຄົນກໍເຄີຍໄດ້ຍິນສອງຄຳສັບໄປນຳກັນ ຕົວຢ່າງວ່າ tìm kiếm ກໍຄືໝາຍເຖິງວ່າ ຊອກຄົ້ນ ຊອກຫານັ້ນເອງເນາະ. ເຮົາເບິ່ງຄວາມໝາຍຂອງຄຳວ່າ tìm ກັນເລີຍ. Tìm ຈະມີແຕ່ຄວາມໝາຍທີ່ແປວ່າຊອກ ຊອກຫາຄົ້ນນັ້ນເອງເນາະ ກໍຄືຄຳວ່າ tìm kiếm ທີ່ເຮົາແປໄປກ່ອນໜ້ານີ້ນັ້ນເອງເນາະ ຊອກຫາ ຊອກຄົ້ນ ຫຼືວ່າ tìm thấy tìm thấy ຫຼືວ່າ tìm thấy ມີຄວາມໝາຍວ່າ ເວົ້າໄວນະ ເຫັນບໍ່ ເປັນແນວນີ້ ມັນລົວ ມີຄວາມໝາຍວ່າ ຕະຫຼົກນະ ມີຄວາມໝາຍວ່າ ຊອກຫາ ຊອກເຫັນເນາະ ບໍ່ແມ່ນຊອກຫາ tìm thấy ໝາຍເຖິງຊອກເຫັນ ຫຼືວ່າຊອກຫາເຫັນນັ້ນເອງເນາະ ຫາເຫັນ ຄົ້ນເຫັນ ແບບປະມານນັ້ນເນາະ ຫຼືວ່າແບບເຮົາໄປຫາໝູ່ ແບບໄປເຮືອນລະເຫັນຄົນຢູ່ເຮືອນກະ ເຂົາອາດຈະຖາມເຮົາວ່າ đi tìm ai ເນາະ ກູຢູ່ເຮືອນ ຫຼືວ່າແມ່ເຂົາເຈົ້າຢູ່ເຮືອນ ອາດຈະຖາມວ່າ đi tìm ai ມາຫາໃຜນັ້ນເອງເນາະ ມາຊອກໃຜ ປະມານນັ້ນເນາະ. Tìm kiếm ກະມີຄວາມໝາຍທີ່ຄືກັນ ກະແປວ່າຊອກ ຊອກຫາ ຊອກຄົ້ນ ຫຼືວ່າຫາ ຊອກຄົ້ນ ມັກຄວາມໝາຍໃດເອົາໄປນຳໃຊ້ໄດ້ເລີຍເນາະ. ກະໃຜທີ່ວ່າເຄີຍໃຊ້ເນາະ ແລ້ວກະໃຊ້ປະໂຫຍກໃດແດ່ ພິມມາແດ່ເດີ ເພື່ອແຊຄວາມຮູ້ໃໝ່ໆຂອງທ່ານໃຫ້ທຸກຄົນທີ່ເຂົ້າມາເບິ່ງເນາະ ໄດ້ເຫັນກັນ. ປ່ຽນເອຟເຟັກ ຍັງບໍ່ແລ້ວ ທຸກຄົນຈະໄດ້ຜ່ອນຄາຍເດ້ ຕະຫຼົກ. ຄລິບນີ້ກໍໄປແລ້ວເນາະ ກະຢາກໃຫ້ເຂົ້າມາແຊ ມາຄອມເມັນ ມາລົມກັນເດີ. ຫວັງວ່າຈະມັກຄລິບນີ້ ແລ້ວກະຄັນເປັນປະໂຫຍດກະກົດໄລກົດແຊແດ່ ຢ່າລືມ Subscribe Channel ພອນໄຊ ຊິງນ້ອຍ ຊິງນ້ອຍ Channel ແດ່ເດີ. ພໍ້ກັນຄລິບໜ້າ Xin chào.